ມື້ແຮມ 14 ຄ່ຳ ເດືອນ 6 ພ.ສ. 2564 ກົງກັບວັນຈັນ ວັນທີ 10 ເດືອນ 5 ປີ 2021. ໂຄງການພຸດທະສາສະໜາເພື່ອການພັດທະນາ ໜ່ວຍງານທຳມະສັນຈອນ ນຳໂດຍພະອາຈານບຸນມາ ຫອມສົມບັດ ຫົວໜ້າໜ່ວຍງານທຳມະສັນຈອນ ພ້ອມດ້ວຍຄະນະທີມງານ ແລະ ອອກຕົນຍາດໂຍມຊາວພຸດຜູ້ໃຈບຸນ ໄດ້ຮ່ວມແບ່ງນ້ຳໃຈບັນເທົາທຸກໃນຊ່ວງການແຜ່ລະບາດໂຄໂຣນາໄວຣັສ ຫຼື ໂຄວິດ-19 ໃຫ້ແກ່ຄູອາຈານ ແລະ ນັກຮຽນນັກສຶກສາ ວິທະຍາໄລເຕັກນິກປາກປ່າສັກ ທີ່ບໍ່ສາມາດກັບຖິ່ນກຳເນີດຂອງຕົນໄດ້ ເນື່ອງຈາກວ່າການແຜ່ລະບາດໂຄໂຣນາໄວຣັສ ຫຼື ໂຄວິດ-19 ເຊິ່ງມີນັກຮຽນນັກສຶກສາທັງໝົດ 170 ນອງ. ໃນການມອບເຄື່ອງບັນເທົາທຸກໃນຄັ້ງນີ້ ປະກອບມີເຂົ້າສານໜຶ່ງກະສອບ, ໝີ່ໄວໆ 60 ແກັດ, ໄຂ່ໄກ່ 18 ແຕະ, ປາກະປ໋ອງ 15 ແພັກ, ນ້ຳດື່ມເກົ້າແພັກ, ເຂົ້າໜົມເອວເຊ 10 ກັບ, ນົມແລັກຕາຊອຍໜຶ່ງແກັດ, ເຈວລ້າງມື 213 ຂວດ, ຜ້າອັດປາກ 39 ກັບ. ພ້ອມກັນນັ້ນ, ຮັບຟັງການລາຍງານຂອງພະອາຈານບຸນມາ ຫອມສົມບັດ ຫົວໜ້າໜ່ວຍງານທຳມະສັນຈອນ ກ່າວ. ມື້ນີ້ກະແມ່ນວ່າທາງໜ່ວຍງານທຳມະສັນຈອນ ພ້ອມດ້ວຍຄະນະພໍ່ແມ່ຄູບາອາຈານທີ່ເຄື່ອນໄຫວວຽກງານໜ່ວຍງານນຳກັນ ໄດ້ມາແບ່ງປັນນ້ຳໃຈ ຫຼືວ່າມາມອບເຄື່ອງອຸປະໂພກບໍລິໂພກ ໃຫ້ກັບບັນດານັກສຶກສາຢູ່ທີ່ໂຮງຮຽນເຕັກນິກປາກປ່າສັກ ຫຼືວ່າວິທະຍາໄລເຕັກນິກປາກປ່າສັກ ທີ່ມີນັກສຶກສາທີ່ຍັງຄ້າງຄາ ຫຼືວ່າພັກເຊົາຢູ່ທີ່ຫໍພັກດັ່ງກ່າວ. ດັ່ງທີ່ເຮົາຮູ້ກັນວ່າ ໄລຍະນີ້ກໍເປັນໄລຍະທີ່ພ້ອມກັນສະກັດກັ້ນ ແລະກໍປະຕິບັດຕາມມາດຕະການ. ດັ່ງນັ້ນ ການເປັນຢູ່ຂອງນັກສຶກສາຜູ້ທີ່ພັກຢູ່ໃນຫໍພັກ ຫຼືຜູ້ທີ່ຢູ່ໃນຫ້ອງແຖວ ກໍໄດ້ຮັບຄວາມຫຍຸ້ງຍາກຂັດສົນ ຫຼືວ່າໄດ້ຮັບຄວາມລຳບາກ. ດັ່ງນັ້ນ ທາງໜ່ວຍງານທຳມະສັນຈອນ ພໍ່ແມ່ຄູບາອາຈານ ຈຶ່ງໄດ້ເຕົ້າໂຮມນ້ຳຈິດນ້ຳໃຈນຳຄະນະດ້ວຍກັນ ໄດ້ມາມອບທັງເຄື່ອງອຸປະໂພກບໍລິໂພກ ເປັນຕົ້ນແມ່ນ ໝີ່ ມາມ່າ ປາກະປ໋ອງ ໄຂ່ ແລ້ວກໍເຂົ້າສານຈຳນວນໜຶ່ງ ລວມທັງຜ້າອັດປາກ ເຈວລ້າງມື. ຖ້າຄິດເປັນມູນຄ່າກໍແມ່ນປະມານ 5 ລ້ານປາຍກວ່າກີບ ກໍຈຶ່ງໄດ້ມາມອບໃຫ້ກັບຄະນະອຳນວຍການເພິ່ນໄດ້ຮັບ ເພື່ອໄປຈ່າຍແຈກ ຫຼືວ່າໄປຢາຍໃຫ້ກັບບັນດານັກສຶກສາທັງຍິງແລະຊາຍທີ່ຢູ່ຫໍພັກປາກປ່າສັກແຫ່ງນີ້. ສະນັ້ນກໍຂໍຂອບອົກຂອບໃຈພໍ່ແມ່ຄູບາອາຈານ ແລະກໍຍາດໂຍມທີ່ໄດ້ບໍລິຈາກຜ່ານໃຫ້ຄູບາອາຈານໄດ້ນຳມາມອບເຖິງທີ່. ກໍຂໍຝາກໃຫ້ກັບຍາດໂຍມເອົາໄວ້ວ່າ ໃນໄລຍະນີ້ກໍຂໍໃຫ້ເຮົາໄດ້ເບິ່ງ ແລະກໍແບ່ງປັນນ້ຳໃຈເຊິ່ງກັນແລະກັນ. ຜູ້ມີກໍໃຫ້ເບິ່ງຜູ້ທຸກຍາກ ໃຫ້ເບິ່ງຕາມຖານະ ບໍ່ໃຫ້ເມີນເສີຍ ແລະກໍບໍ່ໃຫ້ກຽດຊັງກັນເນາະ. ກໍຂໍຖືໂອກາດໃນໄລຍະນີ້ວ່າໄດ້ບຳເພັນຄຸນງາມຄວາມດີ ໄດ້ປະພຶດປະຕິບັດ ໄດ້ແບ່ງປັນນ້ຳໃຈຄົນລາວເຮົາ ກໍຕ້ອງໄດ້ເບິ່ງໄດ້ແຍງກັນຍາມວິກິດແບບນີ້. ກໍຫວັງວ່າມື້ໃດມື້ໜຶ່ງມັນຈະໄດ້ຜ່ານພົ້ນໄປໄດ້ດ້ວຍດີ. ມື້ໃດມື້ໜຶ່ງວັນໃໝ່ຍ່ອມຈະມາເຖິງ. ສຳລັບໜ່ວຍງານທຳມະສັນຈອນ ກໍຂໍປະກອບສ່ວນຕາມກຳລັງ ຫຼືວ່າຕາມເຫື່ອແຮງ ເພື່ອເປັນການສ້າງຄຸນງາມຄວາມດີເຊັ່ນດຽວກັນ. ກໍຂໍໃຫ້ຍາດໂຍມໄດ້ປະພຶດປະຕິບັດ ແລະກໍແບ່ງປັນນ້ຳໃຈໃຫ້ເຊິ່ງກັນແລະກັນໄດ້ຕາມກາລະໂອກາດ. ຂໍ